ສານຕໍ່ກຳໄລ EP ທີ 16 ຕອນນີ້ກຳໄລເຮົາຢູ່ທີ່ 517.5 ເນາະ ປັ່ນມາຈາກ 54 ເນາະ ຂຶ້ນມາຮອດ 500 ຫຼຽນ ຖືວ່າຕຶງເລີຍເນາະ. ດຽວເຮົາໄປກັນຕໍ່ EP ທີ 16 ແລ້ວເນາະ ຕອນນີ້ມາ ເຮົາຢູ່ໃນກຣາຟດອດຄອຍເນາະ ເທັກນິກ Balance of Power ເຊັ່ນເກົ່າເຊັ່ນເຄີຍເນາະ. ມາ ດຽວຈະເລີ່ມກັນເລີຍເນາະ ດຽວເອົາປາຍໄປເລີຍຈັງຫວະນີ້ນະ. ເທັກນິກເຮົາຊີ້ລົງມາເນາະ ຈັດຊື້ເລີຍ ບໍ່ລົມຍາວເນາະ ຈັດຂຶ້ນໄປເລີຍ ຕາມເທັກນິກເຮົາເນາະ. ເທັກນິກເຮົາຊີ້ລົງມາເນາະ ຕາມຊື້ຂຶ້ນໄປ ມັນຈະເປັນເທຣນຂຽວງາມໆເລີຍບໍ່? ດຽວລຸ້ນເບິ່ງນຳກັນເນາະ. ໂອ້ ແດງລົງມາຊ້ຳເນາະ. ມາ ເວລາຍັງເຫຼືອຫຼາຍຢູ່ເນາະ ຕອນນີ້ເຮົາຍັງຕັດສິນຫຍັງບໍ່ໄດ້. ດຽວມາລຸ້ນເບິ່ງ ຊ່ວງທ້າຍມັນອາດຈະຂຶ້ນໄປໃຫ້ເຮົາກໍເປັນໄດ້ ວ່າຈັ່ງໃດ? 7 ວິ 5 ວິ ໂອ້ ນິ່ງກິບເລີຍເນາະ ຕຶບ ໂອ້ ທັກໂຕຈ່ອຍເນາະ. ຖືວ່າເຮົາພາດໄປເນາະ ອໍເດີແລກ ອໍເດີນີ້ໄປ 17 ເນາະ ໂອ້ ພາດເລີຍເນາະ. ມາ ອໍເດີນີ້ໄປ 40 ເລີຍ ອໍເດີແລກແຫກໂຄ້ງໄປເລີຍເນາະ. ອໍເດີທີສອງວ່າຈັ່ງໃດ? ວ່າຈັ່ງໃດ? ເທັກນິກເຮົາຍັງງໍຂຶ້ນເນາະ ກີ້ນີ້ເນາະ ຊີ້ລົງເນາະ. ມາ ຊື້ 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 ໂອ້ຍ ປ່ຽນຂຶ້ນໄປຊ້ຳ. ມາ ບໍ່ເປັນຫຍັງ ເຮົາຕັດສິນໃຈຊື້ຂຶ້ນໄປແລ້ວເນາະ. ມາ ຖ້າວ່າສະຫຼັບນີ້ໂອກາດທີ່ແຈບສູງເລີຍເນາະ. ມາ ບໍ່ເປັນຫຍັງ ຈັ່ງໃດກໍຕ້ອງລຸ້ນເບິ່ງນຳກັນ ເປັນຂຽວເປັນການດີເນາະ. ຖ້າສະຫຼັບລົງມາແດງນີ້ ໂອ້ ເອົາອອກແລ້ວມັນປ່ຽນທາງເນາະ ກີ້ນີ້. ມາ ເປັນຂຽວກ່ອນ ຂໍງາມໆ ຂໍງາມໆ ສາມ ສອງ ໜຶ່ງ ຈັດໄປ ວິນມາ ອໍເດີທີສອງເນາະ ຈາກ 517 ຂຶ້ນມາ 538 ແລ້ວເນາະ. ມາ ເອົາປາຍໄປເລີຍ 8 ຫຼຽນເນາະ ຈັດໄປ. ເທຣດແບບບໍ່ມີຄວາມສ່ຽງຫຍັງເນາະ ເພາະວ່າເອົາກຳໄລມາເທຣດເນາະ. ຖ້າໃຜຍັງບໍ່ມີກຳໄລກໍບໍ່ແນະນຳໃຫ້ເດີນເງິນແບບນີ້ເນາະ ແນະນຳໃຫ້ບໍລິຫານຕົ້ນທຶນຈາກ 1 ຫຼຽນຂຶ້ນໄປຈະເປັນການດີເນາະ. ມາ ເທັກນິກເຮົາຊີ້ລົງມາເນາະ ຈັດຊື້ໄປເລີຍ ມາ ຈັດຊື້ຂຶ້ນໄປເນາະ. ເຮົາພາດໜຶ່ງວິນໜຶ່ງເນາະ. ມາເບິ່ງກັນ ອໍເດີທີສາມເຮົາ ຈະສະຫຼັບຂຶ້ນໄປງາມໆບໍ່? ນີ້ ສະຫຼັບຂຶ້ນມາແລ້ວຕອນນີ້ ວ່າຈັ່ງໃດ? ນີ້ ຖ້າວ່າສະຫຼັບແບບນີ້ເນາະ ໂອ້ ຍໍ ມີການຍໍລົງມາເນາະ ເຊັດ ໂອ້ ຖ້າວ່າຂຶ້ນໄປແລ້ວຍໍລົງມານີ້ ໂອກາດທີ່ຈະຂຶ້ນອີກນີ້ຍາກເລີຍເນາະ. ອໍເດີນີ້ ຄູນເງິນເລີຍ ຄູນເງິນເລີຍ ຕຶບ ໂອ້ ບໍ່ຂຶ້ນຊ້ຳເນາະ. ພາດໜຶ່ງວິນໜຶ່ງ ແລ້ວກໍມາພາດອີກໜຶ່ງເນາະ. ເອົາ ອໍເດີນີ້ສາມແດງຂຽວໜຶ່ງ ວ່າຈັ່ງໃດ? ສາມແດງບໍ່? ສາມແດງງາມໆ ສາມແດງງາມໆ. ເທັກນິກເຮົາຊີ້ລົງມາເນາະ ເທັກນິກແປດສາຍລ້ານເຮົາ ຈັດຊື້ຂຶ້ນໄປມາ ສາມແດງຂຽວໜຶ່ງຕ້ອງມາ ຈັງຫວະນີ້ ວ່າຈັ່ງໃດ? ໂອ້ ຂຶ້ນໄປກ່ອນເນາະ ຂຶ້ນໄປກ່ອນຊ້ຳ ອໍເດີນີ້ ມາ ຂຶ້ນຄູ່ເລີຍ ຂຶ້ນຄູ່ເລີຍ ຈັງຫວະນີ້ ຄູ່ເລີຍ ຄູ່ເລີຍ ໂອ້ ນະ ລົງໄດ້ກໍຂຶ້ນໄດ້ນະ ຈັງຫວະນີ້ ຍໍຂຶ້ນໄປ ໄອ້ຍະ ຍໍຂຶ້ນໄປເລີຍ ວ່າຈັ່ງໃດ? ບໍ່ວ່າຍັງຊິລົງມາຢູ່ເນາະ. ເປັນຂຽວ ເປັນຂຽວເລີຍ ເປັນຂຽວເລີຍ 7 ວິສຸດທ້າຍ ຫ້າ ສາມ ໜຶ່ງ ໄອ້ຍະ 549 ແລ້ວເນາະ. ມາ ໄປຕໍ່ ເອົາປາຍໄປເລີຍ. ໂອ້ ອໍເດີນີ້ສາມຂຽວແດງໜຶ່ງຕ້ອງມາ ສາມຂຽວແດງໜຶ່ງບໍ່? ສາມຂຽວແດງໜຶ່ງ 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 ທ່ອງໄວ້ ລົງມາຊ້ຳເນາະ. ເອົາລົງມາ ເທັກນິກເຮົາຊີ້ລົງມາແບບນີ້ເນາະ. ມາ ສາມຂຽວແດງໜຶ່ງ ຂາຍ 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 ປ່ຽນໄປປ່ຽນມາຢູ່ເນາະ. ມາ ເຮົາມາອອກຊ່ວງທ້າຍກໍຂາຍລົງມາເລີຍ. ສາມຂຽວແດງໜຶ່ງຈະມາບໍ່? ໂອ້ ຂຶ້ນໄປຊ້ຳເນາະ. ລົງໄດ້ ລົງໄດ້ ເອີຍະ ຂຶ້ນໄດ້ ລົງໄດ້ ຂຶ້ນໄດ້ ລົງໄດ້ ທ່ອງໄວ້ມັນຕ້ອງວິນ. ເອີຍະ ດີດລົງມາເທື່ອທີສາມແລ້ວ ບໍ່ວ່າຊິບໍ່ລົງ ນີ້ 7 ວິສຸດທ້າຍ ໂອ້ໂຫ ລົງມາຍາວຂະໜາດນີ້ ສາມ ສອງ ໜຶ່ງ ຈັດໄປ ຈາກ 517 ຂຶ້ນມາ 557.55 ເນາະ ງາມໆເລີຍ ນີ້ ຂອງແທ້ເນາະ. ດຽວເຮົາມາເບິ່ງປະຫວັດກັນເນາະ ມາເບິ່ງປະຫວັດກັນ ນີ້ເນາະ ດຽວເຮົາມາເບິ່ງປະຫວັດກັນ ເຮົາອອກໄປ ໜຶ່ງ ພາດເນາະ ໄມ້ທີສອງວິນ ໄມ້ທີສາມພາດ ໄມ້ທີສີ່ວິນ ໄມ້ທີຫ້າກໍວິນເນາະ ອອກໄປພຽງຫ້າອໍເດີເທົ່ານັ້ນເນາະ ຈາກ 517 ຂຶ້ນມາ 557.55 ເນາະ. EP ທີ 16 ກໍຖືວ່າວິນສາມພາດສອງເນາະ ອັດຕາຊະນະສູງກວ່າອັດຕາເສຍເນາະ ງາມໆເນາະ. ຄລິບນີ້ກໍເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ໃຜທີ່ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາ. ສຳລັບຄລິບນີ້ຂໍຂອບໃຈ ດຽວຕິດຕາມ EP ທີ 17 ຕໍ່ໄປເນາະ ບາຍບາຍ.